ສະບາຍດີເນາະ, ມື້ນີ້ຊິພາຂີ່ລົດເລາະບຶງທາດຫຼວງ. ນີ້ຈະເປັນເຂດຂອງຄົນຈີນມາສຳປະທານຢູ່ເນາະ. ສຳປະທານໂຕນີ້ແມ່ນຢູ່ໃນກຳນົດສຳປະທານແມ່ນ 90 ປີເນາະ, ຈຶ່ງເບິດກຳນົດໃນການສຳປະທານ. ອັນນີ້ກໍຈະເປັນເສັ້ນທາງຢູ່ເຂດນອກບໍລິເວນເສັ້ນທາງເຂົ້າ, ກໍຖືວ່າສວຍງາມເນາະ, ເຂດນີ້ງາມຫຼາຍ ງາມຫຼາຍ. ຕອນແລງໆກໍຊິມີແບບປະຊາຊົນລາວເຮົາຍ່າງອອກກຳລັງກາຍຢູ່ເຂດນີ້ເນາະ, ກໍຖືວ່າເປັນອີກໝ່ອງໜຶ່ງທີ່ໜ້າສົນໃຈ ແລ້ວກໍງາມ, ເປັນບ່ອນອອກກຳລັງກາຍຕອນເຊົ້າ ແລະ ຕອນແລງ, ຕອນແລງ ໂດຍສະເພາະຕອນແລງນີ້ຈະເຕັມເນາະ ເຂດບໍລິເວນນີ້.